ວິທີເຮັດລາບງົວສຸກເນາະພວກເຈົ້າ ງ່າຍໆເນາະ. ໜຶ່ງກໍຄືຕົ້ມນ້ຳປາແດກເດີພວກເຈົ້າເດີ ຕົ້ມນ້ຳປາແດກ ອັນນັ້ນ ນ້ຳປາແດກບ່ວງໜຶ່ງ ບ່ວງຕາມທີ່ຂ້ອຍເຮັດນີ້ແຫຼະ ແລ້ວກໍນ້ຳຈອກໜຶ່ງເນາະ ແລ້ວກໍຕົ້ມຄະນ້າ ຫຼືວ່າຍໍເນາະ ຕົ້ມໃຫ້ມັນສຸກເດີພວກເຈົ້າເດີ. ຕົ້ມບໍ່ໄດ້ດົນດອກ ຕົ້ມກະວ່າມັນສຸກແລ້ວພວກເຈົ້າກໍເອົາຂຶ້ນເນາະ. ຍໍນີ້ຊື້ຕາມຮ້ານໄທພວກເຈົ້າ ຕະຫຼາດເອເຊຍນະ ມັນມີເນາະ ແບບແຊ່ແຂງພວກເຈົ້າ ບໍ່ອຶດ. ແລ້ວກະປີ້ງຊີ້ນງົວ ແລ້ວກະຕັບເນາະ. ອັນນີ້ຂ້ອຍເຮັດແບບສຸກເນາະ ບາງຄົນເຂົາກໍຊອຍເຮັດແບບດິບແລ້ວ ແລ້ວເຂົາຈຶ່ງໄປຂົ້ວ ແຕ່ເຮົາເຮັດແບບສຸກກໍງ່າຍດີ ກໍຫອມນະ. ປີ້ງແລ້ວເຮົາກໍພັກເລີຍນະພວກເຈົ້າ. ຂ້ອຍປີ້ງສຸກແບບວ່າມີບົວໆທາງໃນພວກເຈົ້າ ບໍ່ຕ້ອງສຸກຫຼາຍເນາະ. ຊີ້ນຜັກເນາະພວກເຈົ້າເນາະ ແລະຕັບນີ້ເຮົາກໍຊອຍບາງໆເນາະພວກເຈົ້າ ຊອຍບາງໆນ້ອຍໆເນາະ. ແລ້ວກໍຍໍທີ່ເຮົາຕົ້ມສຸກແລ້ວ ເຮົາກໍມາຊອຍເນາະ. ຊອຍບາງໆ ແລ້ວແຕ່ຄົນມັກຕອນນ້ອຍຕອນໃຫຍ່ເນາະພວກເຈົ້າເນາະ. ອັນນີ້ມັນກໍບໍ່ໄດ້ຍາກ ເຫັນບໍ່? ຄືບາງຄົນເຂົາກໍມີແຕ່ພໍ່ແຕ່ແມ່ເຮັດໃຫ້ກິນເນາະ. ແລ້ວກໍໃສ່ເຂົ້າຂົ້ວພວກເຈົ້າ ຫົວຫອມຊອຍ ແລ້ວກໍຂ່າອ່ອນນີ້ ຜັກໆ ແລ້ວກໍຊອຍນ້ອຍໆໆໆແດ່ເນາະພວກເຈົ້າ. ແລ້ວກໍນ້ຳປາແດກທີ່ເຮົາຕົ້ມນະເນາະ. ອັນນັ້ນ ຄືບາງຄົນເຂົາໃສ່ນ້ຳປາແດກດິບເລີຍ ແຕ່ວ່າຂ້ອຍຕົ້ມເອົາ ແລ້ວກໍໃສ່ນ້ຳພໍດີນະ ແລ້ວກໍໃສ່ແປ້ງນົວ ໝາກເຜັດ ແລ້ວກໍໃສ່ບັກນາວຈັກປ່ຽງໜຶ່ງ. ສູດນະ ຂ້ອຍຈົດໃນກ້ອງວິດີໂອເດີພວກເຈົ້າເດີ. ຄັນວ່າພວກເຈົ້າມັກລົດຊາດໃດ ພວກເຈົ້າກໍປຸງໃສ່ເອງເນາະ. ແລ້ວກໍຄົນໃຫ້ເຂົ້າກັນໃຫ້ທົ່ວແລ້ວ ແລ້ວກໍພວກເຈົ້າກໍໃສ່ພວກມິ້ນເນາະ ພວກຫອມປ້ອມ ຫົວຫອມ ຜັກບົ່ວຊອຍ ຜັກຫອມເປ ແລ້ວກໍຜັກອີ່ສັງກໍ ຜັກຫອມປ້ອມໃສ່ພວກເຈົ້າ. ເຫັນບໍ່? ລຽບຮ້ອຍ. ຄັນພວກເຈົ້າມັກແບບວ່າເປັນນ້ຳ ພວກເຈົ້າກໍໃສ່ນ້ຳເນາະພວກເຈົ້າເນາະ ແຕ່ວ່າມັນຈະອອກແຫ້ງໆໜ້ອຍໜຶ່ງ. ຄັນພວກເຈົ້າມັກມີນ້ຳໜ້ອຍໜຶ່ງກໍໃສ່ອັນນັ້ນ ນ້ຳອຸ່ນຈັກໜ້ອຍໜຶ່ງເນາະ. ນີ້ຄືປາແດກນີ້ຂ້ອຍໃສ່ສາມບ່ວງພວກເຈົ້າ. ລຽບຮ້ອຍ ເຮັດລາບ ມັນບໍ່ໄດ້ຍາກ ເຫັນບໍ່? ລອງເຮັດເດີ. ບາຍບາຍ.